ໂອ້ຍ ໄມ້ຫັກແລ້ວພີ່ນ້ອງເອີຍ ຕະປູບໍ່ຢູ່. ເອົ້າ ພີ່ນ້ອງເອີຍ ຕ້ອງແມ່ນຄັກກ່ອນນີ້ ຕະປູພີ່ນ້ອງເອີຍ ຕະປູຫຼຸດແລ້ວພີ່ນ້ອງເອີຍ ອັນຕະລາຍເດ້ພີ່ນ້ອງເອີຍ ນີ້. ອ່ະ ລອງ ໂອ້ ໄດ້ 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 ໄດ້. ຂ້ອຍເປັນວິຊາການ ອັນນີ້ເປັນນາຍບ້ານ. ໂດຍ ໂດຍ ແມ່ນ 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 ແມ່ນ. ເຄີຍປະສົບປະການ. ແມ່ນ ແມ່ນ ຄັກອີ່ຫຼີ. ໂອ້ ເອົາ ພີ່ນ້ອງເອີຍ ບໍ່ໄດ້ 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 ປົດກ່ອນ ປົດ. ໂອ້ ຂັດ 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 ເອົາໄວ້ ຂັດໄວ້. ເອົາ ພີ່ນ້ອງເອີຍ ວຸ່ນວາຍກັນໃຫຍ່ເລີຍ. ແມ່ນ ແມ່ນ ແມ່ນ. ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ທີ່ຮັບຊົມບ່າວຫຼ້າຢູ່ເນາະ. ສະບາຍດີພໍ່ໆແມ່ໆຢູ່ທາງຕ່າງປະເທດເນາະ ບໍ່ວ່າຈະເປັນ USA ຫຼືວ່າຢູ່ໃສກະຢ່າເນາະ ພີ່ນ້ອງທີ່ຮັບຊົມໃນໂລກນີ້ເນາະ. ກະມື້ນີ້ກະຢູ່ໃນເຮືອນໃນຊານຂອງພໍ່ຕູ້ໂຈ້ຍ ພີ່ນ້ອງເອີຍ ກະຊິມາເບິ່ງຂ່າວດີທີ່ວ່າເພິ່ນຈະເຮັດເຮືອນໃໝ່ ແລ້ວກະຍ້າຍເຮືອນເກົ່າອອກໄປທາງນີ້ເນາະ ພີ່ນ້ອງເນາະ. ກະມາເບິ່ງການເຄື່ອນຍ້າຍທາງອັນເຮືອນໃຫຍ່ ອັນເຮືອນ ເຄື່ອນຍ້າຍເຮືອນ ພີ່ນ້ອງເອີຍ ເຮືອນຂອງພໍ່ຕູ້ໂຈ້ຍ ພີ່ນ້ອງເອີຍ. ທາງຊ່າງເພິ່ນກະເຮັດຢູ່ ພີ່ນ້ອງເອີຍ. ຕຽມແລ້ວຫວາ? ສະບາຍດີເດີຊ່າງເດີ. ສະບາຍດີ. ໂດຍ ສະບາຍດີ ສະບາຍດີ ສະບາຍດີ. ເອົ້າ ສາຍຝົນ ສະບາຍດີ. ສະບາຍດີ. ໂດຍ ສະບາຍດີ ບ່າວສາຍຝົນ ຄົນຂະຫຍັນ. ໂອ້ ມານີ້ຮື້ໃໝ່ໝົດເລີຍເນາະ. ປາດ ເອີຍ ຄັກອີ່ຫຼີ. ບາດນີ້ ອັນເພິ່ນຊິມີອັນຊິຕອກໄມ້ຈ້າຍແລ້ວຍໍຂຶ້ນລົດໄຖເອົາໄປແບບຊີ້ບໍ່? ຍັງວ່າບໍ່ໄດ້ ຈັກໄດ້ຊ່າງເພິ່ນຊິ ຊິເຮັດເນາະ. ໂດຍ ໂດຍ ໂດຍ. ຕັດອອກບໍ່ໂຕນີ້ເນາະ? ຫຶ? ບໍ່ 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 ບໍ່ຕັດອອກ. ໂຕນີ້ກະຍໍ ຄົນຍໍເອົາເນາະ. ເພິ່ນຊິເອົາລົດໄຖເຂົ້າມາສອດໃສ່ເບິດສອງອັນນີ້ເດ້. ເພິ່ນຊິຕອກໄວ້ຊີ້ນີ້ ຕອກຈ້າຍໄວ້ໃສ່ແລ້ວເອົາລົດໄຖສອດເຂົ້າມາເນາະ. ເອົ້າ ພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ ການອັນເຄື່ອນຍ້າຍຂອງຊຸມເພິ່ນ ແລ້ວກະເຄື່ອນຍ້າຍເຮືອນຂອງລຸງໂຈ້ຍໄປ ພີ່ນ້ອງເອີຍ ວ່າຊິຍ້າຍກັນແບບໃດ. ລໍລຸ້ນກັນໄປເນາະພີ່ນ້ອງ ໃນຄລິບນີ້ແຫຼະພີ່ນ້ອງ. ມີທັງບັນຍາກາດເນາະ ຄົນທີ່ມາຊ່ອຍກັບຊິບໍ່ອອກບໍ່ຫຼາຍປານໃດເນາະພີ່ນ້ອງ. ບ່າວແຊນກະນີ້ເນາະພີ່ນ້ອງເອີຍ. ໂດຍ ສະບາຍດີທັງບ່າວແຊນ ສະບາຍດີ. ໂດຍ ໂດຍ ທາງບ່າວພອນກະບໍ່ເຫັນມາເນາະ ບ່າວບຸນເຜີຍກະບໍ່ມາມື້ນີ້. ແມ່ນ ແມ່ນ ບ່າວພອນກະຕິດທຸລະ ຕິດວຽກຕິດງານ ບ່າວແຊນເລີຍ. ໂດຍ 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 ໂອ້ ໂດຍ ໂດຍ ນີ້ ກຳລັງປະຕູເພິ່ນໄວ້ໄດ້ປະຕູ. ສະບາຍດີ ສະບາຍດີ. ໂດຍ ລຸງໂຈ້ຍເນາະ ສະບາຍດີ ທາງນາຍບ້ານເນາະ. ແຕ່ນາຍບ້ານນະບໍ່ມາບໍ່? ໄປແຫຼະ ເພິ່ນມີທຸລະ. ໂອ້ ມີທຸລະເນາະ ທາງນາຍບ້ານເພິ່ນເມືອກ່ອນເນາະ. ອັນນີ້ກໍຈະເປັນຮອງໃນວົງໃນບ້ານເນາະພີ່ນ້ອງ. ບັດຜູ້ນັ້ນເດ້ບໍ່ມາບໍ່? ຜູ້ຮອງຕົວນັ້ນ ເພິ່ນກໍມີວຽກ ມີວຽກເບິດເນາະໃນບ້ານມື້ນີ້ເນາະ. ເຈົ້າ ເຈົ້າ. ບໍ່ເປັນຫຍັງພີ່ນ້ອງເອີຍ. ນີ້ເພິ່ນກໍເຮັດຢູ່ຄົວກິນ ອັນນີ້ກໍຊິໄດ້ຂົ້ວເນາະ ທັງອັນລາບໝູພີ່ນ້ອງເອີຍ. ແລກໆກໍວ່າເພິ່ນໃຫ້ມາເຮັດ ແຕ່ວ່າເພິ່ນເຮັດແລ້ວ ແລ້ວເພິ່ນມີຄົນເຮັດແລ້ວ ກໍຕ້ອງຂໍໂທດຂໍອະໄພເນາະ. ເວລາກໍຊິໄດ້ເບິ່ງນຳເພິ່ນຄືກັນເນາະ. ກະເພິ່ນເຮັດ ໜ້າຈະເປັນລາບສຸກພີ່ນ້ອງເອີຍ ເພາະວ່າໝູເຮົາເຮັດລາບສຸກກິນ ກິນດິບບໍ່ໄດ້ເດີ. ໂດຍ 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 ພີ່ນ້ອງເອີຍ. ມັນໄປແລ້ວ. ພີ່ນ້ອງເອີຍ ມາເບິ່ງກັນຕໍ່. ໂອ້ ໃຫ້ໃສ່ໂມ້ ແລ້ວກໍເອົາລົດໄຖຖອຍເຂົ້າໄປແມ່ນບໍ່? ແມ່ນໆ ໂດຍ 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 ໂອ້ ແມ່ນໆ ສອງຄັນເນາະ ໃສ່ລົດໄຖເຄື່ອນຍ້າຍເນາະ ອອກມາທີດຽວເລີຍແມ່ນບໍ່? ມັນບໍ່ຍາກເນາະພີ່ນ້ອງເນາະ ກະວ່າຊິງ່າຍຢູ່ ໃສ່ລົດໄຖໄປ ໄປວາງ ໄມ້ນີ້ມັນແຂງນະ ໂດຍ ເອົາໂຊສີມືເບິ່ງ ງໍອີກແລ້ວນີ້ ໂອ້ຍ ສະແດງວ່າຊ່າງອັນນີ້ຕອກ ຄົນນີ້ມັນແຂງ ໄມ້ແຂງ ໄປເຈີໄມ້ຕົວໃນນີ້ເດ້ ນີ້ມັນແຂງ ໂດຍ ເປັນໄມ້ຈິກເດ້ ບໍ່ ໄມ້ອັນນັ້ນ ໄມ້ແດງ ໄມ້ແດງບໍ່? ໂດຍ ແຂງ ແຂງແຮງເລີຍພີ່ນ້ອງເອີຍ ໄມ້ແດງແຮງນີ້ ສ່ຳເຫຼັກ ສ່ຳເຫຼັກ ນີ້ໆ ເອົານີ້ກໍໄດ້ນີ້ ນັ້ນແຫຼະ ເອົາເລີຍ ເດ້ ໄດ້ຢູ່ຕອນນີ້ ແໜ້ນຢູ່ໃສເນາະ ແໜ້ນແລ້ວ ແໜ້ນແລ້ວ ພີ່ນ້ອງເອີຍ ນັ້ນອີກທາງ ເຮົາກໍຕອກໂມ້ໃສ່ອີກພີ່ນ້ອງ ໃສ່ໄມ້ຕົວນີ້ກ່ອນ ນີ້ຕົວນີ້ໂຕງາມນີ້ ໂອ້ ບໍ່ໄດ້ຕົວນີ້ ເອົາ ເບິ່ງກັນໄປ ໄມ້ໄດ້ເຮີ້ຍ ໄມ້ໄດ້ເຮີ້ຍ ແນະດູແນະ ໂອ້ ມີຄລິບໄດ້ ອອກຄລິບເດ້ ແຕກລ້ານວິວເດ້ ແມ່ນ ຕອກເຂົ້າເຫຼັກໄດ້ ນີ້ ນີ້ ເອົາບໍ່ແຕກແລ້ວ ແຕກ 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 ໄດ້ຢູ່ເດ້ ໂອ້ ໂອ້ ເກັ່ງວ່ະ ເກັ່ງ ເອົາໜ້ອຍໜຶ່ງ ໄດ້ 9 ຄະແນນ 9 ຄະແນນເນາະ ໂອ້ ຄັນແມ່ນສອບອັນຈົບຊັ້ນນີ້ ສຸດຍອດໄດ້ 9 ຄະແນນນີ້ ອັນນີ້ 10 ເລີຍຕອນນີ້ ໃຫ້ເຕັມ 10 ເລີຍ ໂອ້ ໄດ້ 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 ເອົ້າ ໄດ້ມັນເກາະ ເກາະ ເອົາໃໝ່ ປ່ຽນ ປ່ຽນ ປ່ຽນຕົ້ນໄມ້ ຊ່າງນີ້ຫຼາຍແທ້ ບອກໄປໝູ່ມີເຂົາ ຊ່າງຢູ່ນີ້ ຊ່າງຫຼາຍ ໂອ້ ເຕັມ 10 ຄະແນນຕອນນີ້ ເຕັມ 5 ບັດນີ້ ໄດ້ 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 ອັນນີ້ເຂົ້າພໍດີ ປອດເຕີ ນີ້ ເອົາໃສ່ພົນ ຢ່າໄປສຳພາດເຮົາເດ້ ສຳພາດ ກະມ່ວນຊື່ນນຳຊາວບ້ານເພິ່ນພີ່ນ້ອງເອີຍ ເພາະວ່າເພິ່ນກະມາຊ່ອຍທາງອັນພໍ່ຕູ້ໂຈ້ຍ ກຳລັງໝູ່ໄດ້ກິນຮຽບຮ້ອຍເລີຍ ໂອ້ຍ ດຽວບໍ່ທັນ ມາຈັກຄົນກໍກິນນີ້ນະ ສອງບໍ່ ຍັງບໍ່ ຍັງຄົນໜຶ່ງເນາະ ຍັງຄົນໜຶ່ງເນາະ ນັ້ນແຫຼະ ບ່າວນີ້ມັນມາເດ້ ບ້ານພິເສດວ່າວະ ພີ່ນ້ອງ ພີ່ນ້ອງເນາະ ນະ ຄົນຫາມກໍໄດ້ນີ້ ແມ່ນໆ ໂຕນີ້ຄົນປະຄອງ ໂຕນີ້ປະຄອງຂ້າງ ຕອກທາງແລວຍາວບັດນີ້ ແລວຍາວທາງນັ້ນ ເຮົາຈັບຂ້າງດ້ານນັ້ນເດ້ ປະຄອງຂຶ້ນເດ້ ເອົາ ພີ່ນ້ອງເອີຍ ກໍຈະໃຫ້ເພິ່ນຕອກອັນປະຄອງດ້ານຂ້າງເລີຍນະ ທີ່ເຮົາຫຼາຍໆຄົນກໍຈັບປະຄອງໄປແບບຊີ້ເນາະ ແມ່ນໆ ຍ່າງໄປເລີຍນະ ເອົາ ກໍຊິບໍ່ໜັກປານໃດດອກເນາະ ເຮືອນອັນນີ້ ບໍ່ມີດອກ ເຂົ້າສານ ເຂົ້າສານກໍຊິເອົາລົງ ໃຫ້ເພິ່ນເອົາລົງ ກໍຈະເປັນບັນຍາກາດເນາະທຸກຄົນເນາະ ການເຄື່ອນຍ້າຍເຮືອນລຸງໂຈ້ຍພີ່ນ້ອງເອີຍ. ນີ້ ໄອ້ແລະ ໃຫ້ເຈາະນີ້ນະ ນີ້ນະ ຕຳຢູ່ໄປນັ້ນ ໄປ ໄປກໍແກະ ໄອ້ດອງຕຳຢູ່ໄປນັ້ນ ນັ້ນແມ່ນ ໄປ ໃຫ້ເດີຕາ ມີ ມີ ໄດ້ຕາ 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 ໃຫ້ ຕ້ອງແຂ່ງໃໝ່ນີ້ ໂອ້ ບໍ່ໄດ້ ບໍ່ໄດ້ ໄມ້ແທ້ ບໍ່ຢາກເຂົ້າແລ້ວເລີຍ ໂອ້ ເອົາບໍ່ຖືກ ມັນສູ້ເນາະ ສູ້ງ່າຍຂະໜາດ ໄມ້ແຂງ ໂອ້ ໄດ້ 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 ໄດ້ນະ ໄດ້ນະ ມັນເກາະນີ້ ໄດ້ຮະ ອີກໄດ້ຮະ ໄດ້ຮະ ບອກວ່າ ຄັນຊ້ຳໄປໄຫວ ຕີລະຕີໄດ້ຍະ ແຕກຊ້ຳກໍໄດ້ລະ ນັ່ງກັນນຳຕີໃຈ້ ມີເດັກນີ້ ກໍບໍ່ໄດ້ເຊື່ອນະ ເພິ່ນຢູ່ປະເຕາະບໍ່ລະມື້ນີ້ ນີ້ເທື່ອລະໃຫ້ເພື່ອຢູ່ ກໍໄດ້ ນ້ອງເຂົາໄທ ດີໄດ້ ທາງໄທດີເລີກໄປ ໄດ້ ກາງເທວຽ ສົມມຸດໄປເຈາະ ແສນນະເນາະ ພີ່ນ້ອງເອີຍ ບັນຍາກາດໃນການເຄື່ອນຍ້າຍເຮືອນລຸງໂຈ້ຍກະໃກ້ຊິອັນໄດ້ແລ້ວພີ່ນ້ອງເນາະ ເພິ່ນກະຊິໃຊ້ລົດໄຖເລີຍພີ່ນ້ອງເອີຍ. ເຮົາກະຈະມາເບິ່ງນຳກັນວ່າເພິ່ນຊິຍ້າຍແບບໃດເນາະພີ່ນ້ອງເນາະ. ບໍ່ຫຼ້າກະຍັງບໍ່ເຄີຍເຫັນເນາະ FC ກະອາດຊິຍັງບໍ່ເຄີຍເຫັນເນາະພີ່ນ້ອງ. ໄປເບິ່ງໄປລຸ້ນນຳກັນພີ່ນ້ອງ. ສ່ວນອາຫານຈະໄອ້ຍໍທັງອັນຄົນທີ່ມາຊ່ອຍວຽກເນາະພີ່ນ້ອງ ກະຈະເປັນລາບໝູເນາະ. ອັນນີ້ທາງພໍ່ຄົວເພິ່ນຄືຊິເຮັດແຊບຢູ່ເນາະ. ໂດຍໆ ອັນນີ້ເຮົາເຮັດຈ້ຳບໍ່? ຈ້ຳ ຂົ້ວເນາະ. ອັນນີ້ກິນໄດ້ລະບໍ່? ຮະ? ອັນນີ້ນະ ໂອ້ ໂດຍໆ ອັນນີ້ເປັນແຈ່ວເນາະ. ແລກໆ ເຮົາ ອັນ ເພິ່ນກະແນະນຳໃຫ້ເຮົາເຮັດເນາະ ແຕ່ວ່າບໍ່ຫຼ້າກໍໃຫ້ເພິ່ນເຮັດໜ້າຈະແຊບຖືກປາກເພິ່ນກວ່າເນາະ. ເຈົ້າ ເພາະວ່າທາງອ້າຍເພິ່ນກໍເຮັດກິນເກັ່ງ. ເກັ່ງ. ແມ່ນໆໆ ໂດຍໆໆ ເຮັດກິນນີ້ຖືວ່າສຸດຍອດເລີຍ ສຸດຍອດເນາະ. ເຈົ້າ ໄວ້ໃຈເພິ່ນ. ພີ່ນ້ອງ ມັນ ຖ້າເກີດວ່າໄອ້ບໍ່ຫຼ້າເຮັດກໍອາດຊິບໍ່ຖືກປາກເພິ່ນເນາະ. ເຈົ້າ ກໍເລີຍໃຫ້ເພິ່ນເຮັດກິນເອງເນາະພີ່ນ້ອງເນາະ. ເຈົ້າ ຕ້ອງຂອບໃຈທາງຜູ້ໃຫຍ່ໃຈດີ ທາງບ່າວແສນເນາະ ວ່າຈະທາງອີ່ແມ່ USA ເນາະພີ່ນ້ອງເອີຍ ທີ່ວ່າອັນໃຊ້ງົບມາໃນການຊື້ເຄື່ອງຊື້ຂອງໃຫ້ທາງບ່າວແສນເນາະ ກໍຕ້ອງຂອບໃຈເພິ່ນພີ່ນ້ອງເອີຍ. ມີທັງຂອງຢູ່ຂອງກິນເນາະ ແມ່ເພັດເປັນຄົນຊື້ຊີ້ນໝູ ຊື້ຕ່າງໆນານາພີ່ນ້ອງເອີຍ. ເພິ່ນກໍຊິໃຊ້ລົດສອດເຂົ້າໄປແບບຊີ້ເລີຍພີ່ນ້ອງເອີຍ. ເອົາໄປເລີຍ ບໍ່ປົດບໍ່ທັງເລີຍ. ນີ້ພີ່ນ້ອງ ຕ້ອງປົດຖັງນະພີ່ນ້ອງເນາະ ປົດຖັງລະສອດເຂົ້າໄປ. ສົງໄສເພິ່ນຊິເອົາອັນນີ້ບໍ່ພີ່ນ້ອງເອີຍ ເບິ່ງກ່ອນ ຊິເຮັດຈັ່ງໃດຕໍ່ບາດນີ້. ໄມ້ອັນນັ້ນ ໄມ້ກົມໆ ຫັ້ນມາຂວາງຢູ່ນີ້ ເພື່ອໃຫ້ມັນສູງໆ. ໂອ້ ແລ້ວເຮົາຊິເອົາ ຄັນນັ້ນກໍຖອຍເຂົ້າມາແບບຊີ້ບໍ່? ຮະ? ຄັນນັ້ນກໍຖອຍເຂົ້າມາແບບດຽວກັນນີ້ບໍ່? ເອີ ຄ່ອຍໆ ຍູ້ໄປວ່າຊັ້ນເນາະ. ເຈົ້າ. ໂອ້ ໂດຍໆ ມີວິທີການເນາະ. ບບໍ່ໄດ້ຢູ່ເລີຍ ເອົາໃສ່ດຶງເລີຍ. ໂອ້ ໂດຍ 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 ຄັກເນາະ. ບໍ່ໄດ້ກິນແຮງ. ຈັກໜ້ອຍນີ້ ຖ້າເບິ່ງ ຖ້າເບິ່ງເອງວ່າ ໂອ້ ໄອ້ນ້ອງເຮັດແບບໃດ. ໂດຍ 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 ແມ່ນ ແມ່ນ ແມ່ນ. ຍັງເບິ່ງບໍ່ທັນອອກຢູ່ຕົວນີ້. ເຈົ້າ ແມ່ນ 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 ແມ່ນ. ເອົາ ເລີ່ມແລ້ວ ເລີ່ມຊິເຫັນແລ້ວ. ໂດຍ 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 ໂດຍ. ວ່າຊິເຮັດວິທີໃດ. ເອົາ ພີ່ນ້ອງ ເອົາ ເບິ່ງນຳກັນ. ເອົາ ຈັບຊ່ອຍກັນ. ໂອ້ ຄັກອີ່ຫຼີ. ໂອ້ ແບບນີ້ເນາະ ພີ່ນ້ອງເອີຍ ຄັກແລ້ວ. ຫັ້ນເດ້ ຂຶ້ນແລ້ວເດ້ບັດເນາະ. ພີ່ນ້ອງເອີຍ ປາ ລອງເບິ່ງດູ ຂຶ້ນບໍ່? ເອົາຂຶ້ນແລ້ວພີ່ນ້ອງ. ໂອ້ ງ່າຍເນາະ ຍົກຂຶ້ນແລ້ວ ບໍ່ໃຊ້ເຫື່ອໃຊ້ແຮງຫຼາຍປານໃດພີ່ນ້ອງເອີຍ. ຫາເສັງເລີຍ ເລີຍ. ຄັກແລ້ວ ຄັກແລ້ວ ຄັກແລ້ວ. ໃສ່ຊອບໂດຍ ເບືອໜັກເລີຍ. ເຂົ້າຫັ້ນຊິມີຈັກຊອບຢູ່ຫັ້ນ? ຈັກຊອບເຂົ້າຢູ່ເທິງຫັ້ນ? ຢ້ານໄມ້ນີ້. ອໍ ບໍ່ຫັກ. ເນາະ ຄັກເນາະ ເນາະພໍ່ເນາະ. ວິທີບ້ານນອກເຮັດແລ້ວ ເຮັດແບບນີ້ໄດ໋. ແບບເຮົາສະຫຼາດ ເຮົາແບບປັບປຸງໃສ່ເຮົາກໍໄດ້ເນາະ. ຄັກອີ່ຫຼີ. ມັນສະຫຼາດກັບຕົວເອງ. ແມ່ນ ແມ່ນ ໂດຍທີ່ບໍ່ໃຊ້ຄົນຫຼາຍເນາະ. ເຈົ້າ. ແມ່ນ ແມ່ນ ຄັກ. ຄັນວ່າເຮົາບໍ່ໃສ່ໂຕນີ້ແລ້ວແມ່ນອ້າຍນ້ອງເຮົາກໍມີວຽກຫຼາຍຫັ້ນນະ. ແມ່ນ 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 ຄວາມ ແມ່ນຄວາມ ຄັກແລ້ວ ຄັກແລ້ວ ມັນນີ້ ໂອ້ ຄັກ ຊານສະຫຼາດ ພີ່ນ້ອງເອີຍ ແບບນີ້ຄັກອີ່ຫຼີ. ແມ່ນ ແມ່ນ ແມ່ນ. ສະແດງວ່າຍົກເຮືອນໃຫຍ່ກໍໄດ້ເດ້ ເຮັດແບບນີ້ເນາະ. ໄດ້ ໄດ້. ໄດ້ເບິດ ເຄີຍເຮັດເນາະ. ເຮັດມາແລ້ວ. ປ້າ ພີ່ນ້ອງເອີຍ ເລື່ອງຈິງເລີຍ ພີ່ນ້ອງເອີຍ ກໍຖືວ່າຜູ້ຊ່ຽວຊານເລີຍ. ກໍຖືວ່າເອົາລົດສີ່ຄັນໃນເບື້ອງລະຊ່ອງນີ້ກໍຖືວ່າໄປສະບາຍເລີຍ. ໂອ້ ໄປສະບາຍເລີຍ. ເຈົ້າ ເຈົ້າ. ຄັກ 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 ສຸດຍອດ ສຸດຍອດ. ໂດຍ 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 ຄັກແລ້ວ ຄັກແລ້ວ. ແມ່ນ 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 ພີ່ນ້ອງເອີຍ. ຄັນວ່າຊ່ຳຍ້າຍນີ້ບໍ່ຢ້ານແລ້ວເນາະ ຕາມລະ 100 ແມັດນີ້ ເວົ້າວ່າຊັ້ນຊາວ ດິນພຽງໆນີ້ໄປສະບາຍ. ໄປສະບາຍເລີຍ. ອັນນີ້ມັນແຮງເຮືອນນ້ອຍຊ້ຳເນາະ. ໂອ້ ແຮງສະບາຍ ແຮງສະບາຍເລີຍ. ຄັກ ພໍຊົ່ວໂມງວ່າຊັ້ນຊະ. ແມ່ນ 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 ຄັກອີ່ຫຼີອັນນີ້ເນາະ ບ່າວແສນ. ງ່າຍໆກໍຢູ່ໃນ 30 ນາທີກໍຍັງວ່າບໍ່ຢາກຮອດແລ້ວ. ໂດຍ ແມ່ນ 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 ຄັກ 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 ພີ່ນ້ອງເອີຍ ຄັກຫຼາຍ. ແມ່ນ ແມ່ນ ເຮົາກໍໄດ້ເບິ່ງ ພີ່ນ້ອງເອີຍ ທາງອັນ ຖືວ່າເບິ່ງໂຕນີ້ກໍຖືວ່າເປັນບົດຮຽນວ່າຊັ້ນຊະ. ມີຄວາມຮູ້ອີກເນາະ. ແມ່ນ ແມ່ນ ແມ່ນ. ໄດ້ໄອເດຍນຳເນາະ. ແມ່ນ ໄດ້ໄອເດຍນຳ ແມ່ນ ຄົນທີ່ວ່າເຂົາບໍ່ເຄີຍເຮັດຊີ້ນະ. ແມ່ນ. ຜູ້ໃດເຫັນທີ່ວ່າບໍ່ເຄີຍເຮັດ ເຂົາກໍຊິເອົານຳໄປໃຊ້. ເອົາໂຕນີ້ເປັນຕົວແບບວ່າຊັ້ນ. ໂດຍ ໄປເບິ່ງກັນອີກຄັນນະ ຝັ່ງນັ້ນເນາະ. ໄປ ທາງນັ້ນກໍຊິໃຊ້ ແບບດຽວກັນນີ້ເນາະ. ໂດຍ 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 ໄປເບິ່ງນຳກັນພີ່ນ້ອງເອີຍ. ໄປ ໂຕເພິ່ນເຮັດຄັກອີ່ຫຼີນີ້. ມັນຕ້ອງຢູ່ບ້ານນອກນີ້ຕ້ອງເຮັດວິທີນີ້. ແມ່ນ ແມ່ນ ຄັກອີ່ຫຼີ. ນາຍບ້ານເພິ່ນກໍມາແນະນຳວ່າ ນາຍບ້ານເພິ່ນກໍມາແນະນຳເນາະ. ມາແນະນຳ. ໂດຍ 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 ໂດຍ. ພີ່ນ້ອງເອີຍ ເພິ່ນກໍຊິເລີ່ມໃສ່ລົດອີກຂ້າງໜຶ່ງ ພີ່ນ້ອງເອີຍ. ມາເບິ່ງນຳກັນພີ່ນ້ອງ. ໂອ້ ຄັນນີ້ແຮງຄັກເນາະ ເປັນສະແລວຕິດລົດເລີຍເນາະ. ໂອ້ ເພິ່ນເຮັດຄືລົດສະແລວເນາະ ດຶງໄມ້ທ່ອນຂຶ້ນເລີຍເນາະ. ໂອ້ ຄັກ ສວຍແຮງ. ໂດຍ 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 ໂດຍ. ພີ່ນ້ອງເອີຍ ມາເບິ່ງນຳກັນພີ່ນ້ອງ. ຕອກຈັກຕອກແລກ ຕະປູ ຕະປູນີ້ແຫຼະນະ. ພີ່ນ້ອງ ເພິ່ນເອົາເຄື່ອງທຸ່ນແຮງອອກ. ອັນນີ້ເຂົາເອີ້ນເຄື່ອງຫຍັງອັນນີ້? ເຄື່ອງວິນ. ເຄື່ອງວິນ. ໂອ້ ຈັກວິນທີ່ວ່າວິນໄມ້ຂຶ້ນເນາະ. ເຈົ້າ ເຈົ້າ. ໂດຍ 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 ໂອ້ ໂດຍ ໂດຍ. ວິນໄດ້ຮອດເຮືອນ ວິນໄດ້ຮອດເຮືອນເນາະ. ໄມ້ທ່ອນໃຫຍ່ ສັງກະປຸຍຫຍັງນີ້ໄດ້ເບິດເນາະ. ປາດ ພີ່ນ້ອງເອີຍ ຊານສະຫຼາດພີ່ນ້ອງເອີຍ ຊິມາເຮັດກັນນີ້. ຄັກອີ່ຫຼີເນາະ ບໍ່ແສນ. ອັນນີ້ເຮົາຕ້ອງໄດ້ຊື້ເອົາຕ່າງຫາກ ເຮັດເອງ ຊື້ເອົາໃນໂຮງງານກໍໄດ້ ເຂົາກໍເຮັດໃຫ້ຮຽບຮ້ອຍ. ເອົາໄປລະພີ່ນ້ອງຄູ ຄູ ຄັກອີ່ຫຼີ. ເອົາ ເອົາ ຂຶ້ນແລ້ວພີ່ນ້ອງ ຂຶ້ນແລ້ວ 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 ຂຶ້ນແລ້ວ. ນີ້ພີ່ນ້ອງເອີຍ ເອົາໄປແລ້ວພີ່ນ້ອງເອີຍ ຂຶ້ນແລ້ວ. ມາແປງຄົນບາດນີ້. ພີ່ນ້ອງມາເບິ່ງນຳກັນວ່າຊິເປັນຈັ່ງໃດ. ຂ້າງນີ້ອີກພີ່ນ້ອງ. ເອົາຫົວເກົ່າເລີຍບໍ່? ເດ້ ເດ້ ເດ້. ໂອ້ຍ ມັນຊິໄດ້ບໍ່? ເສຍນັ້ນເຮັດໄດ້. ນີ້ພີ່ນ້ອງເອີຍ ກະວຸ່ນວາຍກັນຢູ່ຝັ່ງນະ. ນີ້ພີ່ນ້ອງ ເພິ່ນກໍຈະຍໍຝັ່ງນີ້ເນາະພີ່ນ້ອງ. ຝັ່ງນີ້ຈະໃຊ້ຄົນຍໍຄຶ່ງເນາະພີ່ນ້ອງ. ຕອກຈັ່ງແບບນັ້ນບໍ່? ບໍ່ຕອກແບບນັ້ນນະ. ນີ້ ຕໍ່ທາງຍາວບໍ່ໄດ້ບໍ່? ຍາວຊິໄດ້. ລຽນໄປເລີຍ. ລຽນຂ້າງໄປເດ້. ນັ້ນແຫຼະ. ແນວນັ້ນແຫຼະ. ນີ້ ພີ່ນ້ອງເອີຍ. ປ່ຽນໃໝ່ ແນວນັ້ນມັນຈະຖືກ. ລົງລຸ່ມອີກໜ້ອຍໜຶ່ງ. ພໍດີຄົນຄຶ່ງໄປໄດ້ ປະມານນີ້ແຫຼະ. ຈອບຍໍຂ້າງໆເດ້ ມັນຈະບໍ່ມີອັນຕະລາຍ. ແມ່ນໆ ພີ່ນ້ອງເອີຍ ດີ ຄັກຢູ່ພີ່ນ້ອງເອີຍ ຄັກແລ້ວເນາະ. ອັບແບບຊີ້ເນາະ ແບບທີ່ຈິງເຮືອນມັນກໍບໍ່ໜັກປານໃດພີ່ນ້ອງເອີຍ. ໃຊ້ວິທີວ່າເຮັດແບບໃດມັນຊິໄດ້ງ່າຍຫັ້ນນະ. ໂດຍ ແມ່ນຄວາມເພິ່ນແຫຼະພີ່ນ້ອງເອີຍ. ນີ້ເນາະພີ່ນ້ອງ. ໄມ້ແຂກເນາະ. ໄມ້ທີ່ເຫິງແລ້ວ. ຕອກບໍ່ຢາກເຂົ້າໄດ໋ນີ້. ເປັນຈັງຫວະເອົາ. ເອົາແລ້ວ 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 ເອົາແລ້ວ. ກັນໃຈນຳບໍ່? ໄປເຈີໄມ້ແດງເນາະ ໄມ້ແດງມັນສຸດຍອດເດ້ນີ້. ໄມ້ແດງແຂງນີ້. ນີ້ລະ. ຄັນມັນບໍ່ຂຶ້ນທາງນີ້ນີ້ ຄືວ່າ ຈົບ ຈົບແລ້ວນີ້ມັນ ແມ່ນໆໆ. ມັນແໜ້ນ ລອງລອງ ຊິລອງລອງຈັກບາດໜຶ່ງດອກ ເຂົາຕະປູບອງ. ຕະປູບອງ. ຕະປູແທ້ບັດນີ້ເນາະ. ຕະປູແທ້ຕົວນີ້ເນາະ. ໂອ້ຍ ໜຶ່ງພັນເລີຍນະ. ໂອ້ ພີ່ນ້ອງ ຄັກຫຼາຍ ຄັກຫຼາຍ ນີ້. ໂອ້ ຈັງຫວະຕອກອີ່ຫຼີ. ຢ້ຽມ ຢ້ຽມ ຢ້ຽມ. ສະໂລນຳແດ່ເນາະ. ພີ່ນ້ອງເອີຍ ເບິ່ງກັນ. ໂອ້ ວ່າເຂົ້າທຸກດອກ ເຂົ້າທຸກດອກເລີຍເນາະ. ອັນນີ້ຊ່າງຂອງແທ້ຕົວະນີ້. ສຸດຍອດ ສຸດຍອດ ຄະແນນເຕັມ 10. ໄດ້ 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 ໄດ້. ເດ້ ອັນນີ້ຕອກແລ້ວອອກແລ້ວບໍ່ນີ້? ຕົວນີ້ບໍ່ມີເນາະ ບໍ່ມີເນາະ. ເອົາ ພີ່ນ້ອງເອີຍ ໃຫ້ເພິ່ນທົດສອບເບິ່ງ. ຕົວນີ້ເດ້ ມັນບໍ່ເລິກບໍ່ກັບຕົວນັ້ນ. ແຊງແມ່ ນີ້ໆ ຕັດກ່ອນຕົວນີ້. ເດ້ ບໍ່ ມັນຊິຫາຕົວນັ້ນເດ້ ຕົວຫຼັງ. ຈັກມາເຈຍຖິ້ມ. ຕັດໂລດຕົວນັ້ນມັນຊິເລິກ. ມັນມີຕະປູເດີຈັກຫະ ມັນມີຕະປູເດີຫະ. ພີ່ນ້ອງເອີຍ ເບິ່ງກັນ ວິທີຍົກເຮືອນຂອງເພິ່ນ ພີ່ນ້ອງເອີຍ ແບບວ່າວິຖີຊີວິດຊາວບ້ານ ພີ່ນ້ອງເອີຍ. ວ່າທາງນີ້ມັນກໍຊິບໍ່ໜັກປານໃດແລ້ວ ມີແຕ່ ແມ່ນ ມັນມີແຕ່ເຂດນີ້ເດ້. ເອົາຕອກແລ້ວ ແລ້ວທົດສອບຕົວນີ້ເບິ່ງກ່ອນ. ໂດຍ ວ່າຍໍຂຶ້ນໄດ້ບໍ່ຊີ້ເນາະ. ໂອ້ ຂາດໄວເນາະ ໄດ້ໃຈຂະໜາດເນາະ ບໍ່ພໍຮອດວິ. ວ່າແຊນ ຄັກອີ່ຫຼີ. ຄັກເນາະ. ຈ້ຳໃສ່ໃດກໍກູ້ເຫຍື່ອເນາະ. ອັນນີ້ເຂົາເອີ້ນວ່າມອດກິນໄມ້ອີ່ຫຼີ. ມາທົດສອບເບິ່ງ. ທົດສອບພີ່ນ້ອງເອີຍ. ໂອ້ໂຫ ຂຶ້ນ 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 ພີ້ ມາພີ້ ມາພີ້. ລອງ ໂອ້ ໄດ້ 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 ໄດ້. ຄ່ອຍເປັນວິຊາການ ອັນນີ້ເປັນນາຍບ້ານ. ໂດຍ ແມ່ນ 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 ແມ່ນ. ເຄີຍປະສົບປະການ. ແມ່ນໆ ຄັກອີ່ຫຼີ. ອ່ະ ພີ່ນ້ອງເອີຍ ມາລຸ້ນບາດ ມາເດີ ຕຽມເລີຍບາດນີ້ ເດ້ ຂຶ້ນແລ້ວ. ມາ ມາ ເອົາສອງຄົນກໍໄດ້ ມັນຊິປ້ຳບໍ່ຜ່ານ. ເອົາ ພີ່ນ້ອງເອີຍ ຕຽມແລ້ວ. ອ້າວ ຕຽມເລີຍບາດນີ້. ໂອ້ ໄປແລ້ວພີ່ນ້ອງ ໄປແລ້ວ. ເດ້ ຖອຍ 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 ຖອຍ. ເອີຍ ເອົາ ພີ່ນ້ອງເອີຍ ຖອດໄມ້ ຖອດໄມ້ ຖອດໄມ້. ໂອ້ ເອົາ ພີ່ນ້ອງເອີຍ ບໍ່ໄດ້ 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 ປົດກ່ອນ ປົດ. ໂອ້ ຄັດ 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 ເອົາໄວ້ ຄັດໄວ້. ເອົາ ພີ່ນ້ອງເອີຍ ວຸ່ນວາຍກັນໃຫຍ່ເລີຍ. ແມ່ນ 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 ຄັກແລ້ວ ຄັກແລ້ວ. ເກືອບມາແລ້ວເນາະ ເກືອບມາຍັງໜ້ອຍໜຶ່ງ ພີ່ນ້ອງເອີຍ. ກັບ ຮອດຈຸດໝາຍແລ້ວ. ຊິຮອດຈຸດໝາຍແລ້ວ ຍັງໜ້ອຍໜຶ່ງ ມາໄດ້ໂຍດໜຶ່ງ. ເອົາ ເອົາໃໝ່ພີ່ນ້ອງ ເລີ່ມໃໝ່ ເລີ່ມໃໝ່. ມາເບິ່ງກັນພີ່ນ້ອງ ມາລຸ້ນກັນ. ເອົາໃຫ້ມັນສູງໆກ່ອນ ຢ້ານມັນເດິກທາງນີ້ ບໍ່ເດິກບໍ່ ຢ້ານວ່າດິນອັນນີ້ມັນເດິກທາງນີ້. ບໍ່ເດິກບໍ່ ຢ້ານມັນເດິກອັນນັ້ນເກົ່າ. ບໍ່ເດິກບໍ່ ຄັນມັນເດິກແລ້ວຈັ່ງວ່າກັນໃໝ່ເນາະ. ມາລຸ້ນກັນໃໝ່ພີ່ນ້ອງ ມາລຸ້ນກັນໃໝ່. ເອົາ ເບິ່ງອີກບາດນີ້ ຝັ່ງໜ້າກໍຂໍຝັ່ງໜ້າພຸ້ນພີ່ນ້ອງ. ໂອ້ ເຮີ້ຍ ໂອ້ຍ ໄມ້ຫັກແລ້ວພີ່ນ້ອງເອີຍ ຕະປູບໍ່ຢູ່. ເອົ້າ ພີ່ນ້ອງເອີຍ ຈັ່ງແມ່ນຄັກກວ່ານີ້ ຕະປູພີ່ນ້ອງເອີຍ ຕະປູຫຼຸດແລ້ວພີ່ນ້ອງເອີຍ ອັນຕະລາຍເດ້ພີ່ນ້ອງເອີຍ ບາດນີ້. ຖອຍອອກໄປ ຖອຍ. ໂອ້ຍ ພີ່ນ້ອງ ລືມຕອກຕະປູໃສ່. ດຶງອອກໃໝ່ພີ່ນ້ອງເອີຍ. ມາ ມາໃສ່ ມາໃຊ້ວິຊາການຕອກຕະປູກັນນີ້. ນີ້ ນີ້. ໂອ້ຍ ອ້າຍນ້ອງ ໃຊ້ວິຊາການເບິ່ງທຸກຢ່າງ ມັນກໍບໍ່ໄດ້ແລ້ວ. ຫຼຸດພີ່ນ້ອງເອີຍ ຫຼຸດຮ່ອມ. ຄັກອີ່ຫຼີພີ່ນ້ອງ ເຮົາກໍບໍ່ເຄີຍເຫັນຢູ່ເຮືອນແບບນີ້. ອ່ະ ໃຫ້ໄປຕອກໃໝ່ພີ່ນ້ອງເອີຍ. ນີ້ເລີຍ. ໂອເຄເນາະທຸກຄົນເນາະ ເຮົາກໍຈະມາເບິ່ງກັນຕໍ່ວ່າຈະເປັນຈັ່ງໃດພີ່ນ້ອງ. ນີ້ການຍົກເຮືອນແບບວິຖີໂບລານ ຈະເພິ່ນວ່າ ແບບຊາວບ້ານ. ນີ້ ຊາວບ້ານທີ່ມາຊ່ອຍກັນພີ່ນ້ອງເອີຍ. ອັນນີ້ກໍເພິ່ນແບບຊິເຮັດແບບໂບລານເລີຍພີ່ນ້ອງເອີຍ. ການຍົກເຮືອນແບບນີ້ພີ່ນ້ອງ ຄືວ່າຊິໃຊ້ຄົນແຮງບໍ່ຫຼາຍປານໃດພີ່ນ້ອງ ບໍ່ໃຊ້ຄົນຫຼາຍປານໃດ ໃຊ້ແຮງຄົນນະ. ລອງເບິ່ງໃໝ່ອີກລອບໜຶ່ງພີ່ນ້ອງ ເບິ່ງ. ເອົາຈັກໂຕນີ້ເຂົ້າໄປ ຈັກໂຕນັ້ນແຫຼະ ເອົາ ມັນອອກໂຕຍາກ. ປ່ຽນຄັນໃໝ່ພີ່ນ້ອງເອີຍ ລົດໄຖ. ນີ້ພີ່ນ້ອງເອີຍ. ເບິ່ງກັນວ່າຊິເປັນຈັ່ງໃດພີ່ນ້ອງເນາະ. ມາລໍລຸ້ນນຳກັນພີ່ນ້ອງວ່າຊິເປັນຈັ່ງໃດຕໍ່ມາ. ເອົາ. ເອົາ ພີ່ນ້ອງເອີຍ ຂຶ້ນຂ້າງໜຶ່ງແລ້ວ ຍັງຂ້າງໜຶ່ງ. ໄປເບິ່ງພີ່ນ້ອງ ຂ້າງໜ້າ. ດຽວສອນ. ເພິ່ນຊິສະລິງໄວ້ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ເພິ່ນກໍຊິລັອກດຶງໄວ້ ດຶງຂາວຄືໄວ້ ຢ້ານມັນງ່າງອອກຈາກກັນເນາະພີ່ນ້ອງເນາະ. ເອົາ ສູດນີ້ກໍມາເບິ່ງນຳກັນພີ່ນ້ອງວ່າຊິເປັນຈັ່ງໃດເນາະ. ຜິດພາດແລ້ວ ເອົາ ຮອບສອງອີກ. ຮອບສອງເນາະ. ໄປ ເຂົ້າໄປ ເຂົ້າໄປ ເຂົ້າໄປ. ເອົາ ພີ່ນ້ອງ ເອົາ ດຽວໄດ້ ຊ້າໆເດີ ຊ້າໆເດີ. ເອົາ ພີ່ນ້ອງ ເອົາ ເບິ່ງພີ່ນ້ອງເບິ່ງ ເອົ້າ ບາດນີ້ ໄປແລ້ວ ໄປແລ້ວ ຄ່ອຍໆ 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 ຄ່ອຍໆເດີ. ຝັ່ງນີ້ມາ ຝັ່ງນີ້ມາ. ດຽວ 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 ດຽວ. ເອົາ ເອົາ ພີ່ນ້ອງ ເອົາເບິ່ງພີ່ນ້ອງ ຕຳເສົາແລ້ວ. ເອົາ ພີ່ນ້ອງເອີຍ ເອົາ ພີ່ນ້ອງ ລອງເບິ່ງ ລອງເບິ່ງ. ເອົາ ໂອ້ ແລ້ວ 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 ແລ້ວ. ໂອ້ ໄປແລ້ວພີ່ນ້ອງເອີຍ. ນີ້ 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 ບໍ່ ນີ້ແຫຼະ ເອົາມານີ້ໜ້ອຍໜຶ່ງ ປັບ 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 ບໍ່ ຊິກໃຫ້ມັນຕົງ ບໍ່ ໃຫ້ມັນຕົງຄືເກົ່າມັນຫະ ຊົງແບບເກົ່າຫະ. ນັ້ນແຫຼະ ນັ້ນແຫຼະ. ເອົາ ພີ່ນ້ອງເອີຍ ປັບ. ບໍ່ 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 ຫັກກັບມາພີ້ ຫັກກັບມາ ຫັກ ຫັກ ຫັກ. ຖືກຕ້ອງ ຖືກຕ້ອງ ຫັກລົດກັບມາພີ້. ໃຫ້ມັນຕົງມາພີ້ບໍ່? ໃຫ້ມັນຕົງມາພີ້. ນີ້ ເຮົາຕ້ອງດຶງລົດຕົວນີ້ມານີ້. ບໍ່ ຊິກໃຫ້ມັນຕົງໆນີ້. ເອົາ ພີ່ນ້ອງເອີຍ ເອົາ ວຸ່ນວາຍກັນໃຫຍ່ເລີຍ. ປັບໃຫ້ມັນຕົງ. ໂອເຄ ໂອເຄ ພໍ ພໍ ພໍກ່ອນ. ບໍ່ຕົງພີ່ນ້ອງ ເຮັດຈັ່ງໃດວະ? ແຕ່ວ່າເຮົາເຮັດໃຫ້ມັນ ເຮົາເຮັດໃຫ້ມັນຕົງຊີ້ນະ. ເຮົາເຮັດເຮືອນຕົງຄືເກົ່າ. ຊົງເກົ່າ ໄດ້ ໄດ້ ໄດ້ເນາະ. ເອົາ ພີ່ນ້ອງເອີຍ ມີແຕ່ເຮົາຍອດອັນນັ້ນມາເນາະ. ຍອດອັນນັ້ນມາ. ເອົາ ພີ່ນ້ອງເອີຍ. ເຮົາທູດໄປນີ້. ໄດ້ແລ້ວບັດນີ້. ອັນນີ້ບໍ່ຂຶ້ນ ອັນນີ້ບໍ່ຂຶ້ນ. ເອົາ ພີ່ນ້ອງເອີຍ. ເອົາ ວາງແຜນກ່ອນ ວາງແຜນກ່ອນ. ເອົາ ເອົາ ພີ່ນ້ອງເອີຍ ໃຫ້ເບິ່ງວາງແຜນກ່ອນ. ພໍ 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 ພໍ. ພໍບໍ່? ໂອເຄ ໂອເຄ ມີແຕ່ສຽດໃຫ້ມັນຕົງ ສຽດໃຫ້ມັນຕົງບັດນີ້. ສຽດແຕ່ ສ ອັນນ່ະ ສຽນໃຫ້ມັນຕົງມາແບບຊີ້ນີ້. ໂອເຄແລ້ວ. ໂອເຄ ພີ່ນ້ອງເອີຍ. ສຽນໃຫ້ມັນຕົງຊື່ ສຽນມານີ້ບໍ່? ນີ້ ດຶງເຮືອນໃຫ້ມັນຕົງມານີ້ໜ້ອຍໜຶ່ງນີ້ນະ ດຶງມາ. ເຮົາຍັດທາງໃນງ່າຍກວ່າກັນ ຍັດຕົວນີ້ໄປບໍ່? ໃຫ້ເຮືອນນີ້ຍັດໄປພຸ້ນນີ້ບໍ່? ບໍ່ ເຮົາໃຫ້ມັນຕົງ ທຽງໄປຕົວນີ້ ໃຫ້ມັນຢູ່ຊ່ວງເກົ່າແບບ ທ່າເດີມນະ ໃຫ້ມັນຕົງໄປຊິ. ງຽງບໍ່? ບໍ່ໃຫ້ເຮືອນມັນເຈີດໄປຂັ້ນນັ້ນນີ້ ໃຫ້ມັນຕົງຄືເຮົາເຮັດຕະກີ້ນີ້. ນີ້ຊົງເກົ່າຄືເຮົາຕັ້ງຢູ່ນີ້ເດ້. ເອົາ ພີ່ນ້ອງເອີຍ ໃຫ້ມັນສະເໝີ. ຄຸຍກັນກ່ອນ ຄຸຍກັນກ່ອນ. ເຮົາຊິປັບເຮືອນ ປັບເຮືອນໃຫ້ມັນຕົງບັດນີ້ນະ. ເອົາ ຍັງບໍ່ຕົງຢູ່. ໂອເຄ ສຽນໃຫ້ມັນຕົງ. ເອົາ ພີ່ນ້ອງ ມັນຍັງບ້ຽວຢູ່. ເອົາ ໂອ້ ໂອ້ ຍັງບໍ່ຢາກຕົງເລີຍ. ພໍ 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 ບ້ຽວ ບ້ຽວແຮງ. ເປັນຫຍັງ ຊົງນີ້ພີ່ນ້ອງເອີຍ. ພໍໄດ້ ມັນກະຊົງນີ້ ໃຫ້ມັນອຽງມາອີກໜ້ອຍໜຶ່ງ ໃຫ້ທາງນີ້ສວດໄປ. ເອົາຕົງ ຍັດຕົງນີ້ໄປນຳ. ໂອເຄ ໂອ້ ຊີ້ແຫຼະ. ເອົາ ບາດໜຶ່ງ ເອົາອີກບາດໜຶ່ງ ບາດໜຶ່ງ ບາດໜຶ່ງ ບາດດຽວ ບາດດຽວ. ເອົາ ທາງມາ ທາງມາຄັນນະ. ໂອເຄ ໂອເຄ ບາດນີ້ ໂອເຄ ໂອເຄ ໄດ້ບໍ່? ໄດ້ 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 ໄດ້ແລ້ວ ບາດນີ້ໄດ້ແລ້ວ. ໂອເຄ ໂອເຄ ໂອເຄເນາະທຸກຄົນເນາະ. ເຮົາຈັ່ງຊິ ເຮົາກໍຈັ່ງຊິກເອົາບໍ່ເນຍ. ເຮົາຊິກເອົາ ເຮົາຈະຄ່ອຍຊິກເອົາໄດ້. ນີ້ພີ່ນ້ອງເອີຍ ຫຼັງຈາກນັ້ນເພິ່ນກໍຊິໃຊ້ຕີນເສົາໄວ້ເນາະພີ່ນ້ອງ. ໂອເຄ ເອົາຕົວນີ້ອອກເລີຍ. ເອົາ ເບິ່ງກັນ. ມັນມີຕັນສູງເນາະພີ່ນ້ອງເນາະ. ໃສ່ບໍ່ໃສ່ກໍໄດ້ ທາງນັ້ນດິນມັນໂນ. ເອົາ ພີ່ນ້ອງເອີຍ ເບິ່ງຄືຊິເສັດລະບັດນີ້ເນາະ. ເທລົງກໍຖືວ່ານັ້ນເນາະ. ຄືຊິແລ້ວລະລະ. ເອົາ ຫ້ອງຕົວນີ້ອີກບັດນີ້ເນາະ. ໂດຍ ເພາະວ່າພື້ນທີ່ຕົວນີ້ມັນກໍພຽງກັນເດ້ ເຮົາກໍເລີຍຫ້ອງບັດນີ້ເນາະ. ເຈົ້າໄປວັນນີ້ໂດຍ ລູກຍັງກວ້າງບັດນີ້ເນາະ. ອ່ະ ໂອເຄເນາະທຸກຄົນ ຂອບໃຈເດີທາງນາຍບ້ານ. ນີ້ພີ່ນ້ອງເອີຍ ເພິ່ນກໍມາຄຸມງານນີ້. ເອົາ ນີ້ແຫຼະ ໃຫ້ນ້ອງລະປັດເຂົ້າບັດນີ້ ຢາກເຂົ້າແລ້ວ. ແມ່ນ ໃຫ້ທຸກຄົນກິນເຂົ້າເລີຍເດີ. ເອົາ ພີ່ນ້ອງເອີຍ ຄືວ່າແລ້ວ. ແມ່ນໆໆ ພີ່ນ້ອງເອີຍ ເຮົາກໍຊິໄດ້ໃຫ້ຊຸມເພິ່ນກິນເຂົ້າກິນນ້ຳທີ່ເຮົາຕຽມໄວ້ເນາະ ນີ້ ຂົ້ວໝູ ພີ່ນ້ອງເອີຍ ນີ້ເປັນການລາບໝູ ແຊບ ແຊບໆ ຍໍເຂົ້າທາງຊາວບ້ານເພິ່ນ ພີ່ນ້ອງເອີຍ. ເອົາ ໂອເຄເນາະທຸກຄົນເນາະ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າເນາະ ໂອເຄ.